ໃນວັນທີ 22 ມີນາ 2025 ນີ້, ຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ ໄດ້ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຂຶ້ນ, ໂດຍການເຂົ້າຮ່ວມຂອງສະຫາຍອາຈານ ສຸລິເດດ ໝັ້ນຄົງສິນ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ມີບັນດາສະຫາຍໃນຄະນະພັກຮາກຖານ, ເລຂາໜ່ວຍພັກ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ການຈັດຕັ້ງພິທີໂຮມຊຸມນຸມໃນຄັ້ງນີ້ ເພື່ອເປັນການທົບທວນຫວນຄືນມູນເຊື້ອແຫ່ງການກໍ່ຕັ້ງ, ການເຕີບໃຫຍ່ຂະຫຍາຍຕົວຢ່າງໜັກແໜ້ນ ແລະ ການນຳພາມີໄຊຢ່າງສະຫງ່າງາມຂອງພັກປະຊາຊົນປະຕິວັດລາວ, ແນໃສ່ສຶກສາອົບຮົມພະນັກງານສະມາຊິກພັກ, ຄູອາຈານ ໄດ້ຮັບຮູ້ ແລະ ເຊື່ອມຊຶມ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ເຊິ່ງໄດ້ກາຍເປັນເຫດການການເມືອງທີ່ສຳຄັນ. ພາຍຫຼັງໄດ້ຮັບການສ້າງຕັ້ງຂຶ້ນ, ພັກປະຊາຊົນປະຕິວັດລາວ ໂດຍແມ່ນປະທານ ໄກສອນ ພົມວິຫານ ເປັນຜູ້ນຳໜ້າ, ໄດ້ນຳພາປວງຊົນລາວບັນດາເຜົ່າ ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ດຳເນີນພາລະກິດຕໍ່ສູ້ກູ້ຊາດອັນລະອິດລະອ້ຽວ, ຍືດເຍື້ອຍາວນານ ແລະ ສາມາດຂັບໄລ່ຜູ້ຮຸກຮານຕ່າງຊາດ, ລົບລ້າງລະບອບລາຊາທິປະໄຕຢ່າງສິ້ນເຊີງ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈຸດປະສົງເນາະ ທີ່ເຮົາເຕົ້າລວມກັນມື້ນີ້ເນາະ ກໍເພື່ອສ້າງຂະບວນການ ຖືວ່າສະເຫຼີມສະຫຼອງເນາະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລ້ວກໍປະຕິບັດຕາມການຊີ້ນຳຂອງເລຂາພັກເມືອງ ຫຼືວ່າເຈົ້າເມືອງໄຊເສດຖາເນາະ ທີ່ໄດ້ແນະນຳ ຫຼືວ່າຊີ້ທິດເຍືອງທາງໃຫ້ຈັດຕັ້ງຂະບວນການ ໃນບັນດາ 25 ຫ້ອງການເນາະ ເຊິ່ງຫ້ອງການສຶກສາກໍເປັນຫ້ອງການໜຶ່ງ ແລ້ວກໍໄດ້ເລືອກເອົາຈຸດທີ່ເຕົ້າໂຮມແມ່ນຢູ່ຫ້ອງການສຶກສານີ້ເອງເນາະ ເພື່ອຮັບຟັງ ຫຼືວ່າຊົມການສະເຫຼີມສະຫຼອງທາງໄກເນາະ. ແລ້ວພວກເຮົາກໍປະຕິບັດຕາມແຜນຂອງທາງຂັ້ນເທິງ ເຊັ່ນການເຂົ້າຮ່ວມໃນມື້ນີ້ເນາະ ກໍຖືວ່າເປັນຂະບວນຟົດຟື້ນ ເຊັ່ນຕໍ່ກັບການສະເຫຼີມສະຫຼອງໃນວັນດັ່ງກ່າວນີ້ ກໍຖືວ່າເປັນຄວາມໝາຍສຳຄັນນັ້ນແຫຼະ ເປັນຂີດໝາຍໃນປະຫວັດສາດເນາະ ຂອງຊາດລາວຫັ້ນແຫຼະ. ຖືວ່າຄັນເຮົາຫວນຄືນເນາະ ຄັນເວົ້າເລື່ອງພັກຊີ້ກະ ພັກແລະນຳພາເນາະ ຂະບວນການທຸກຂະບວນການ ແລ້ວກະເປັນແກນນຳສູງສຸດຂອງລະບອບການເມືອງເນາະ ໄດ້ນຳພາທຸກຂົງເຂດວຽກງານ ຖືວ່ານຳພາຊາດເຮົາແລະ ໃນສະໄໝຮຸ່ນກ່ອນເນາະ ສະໄໝທີ່ວ່າບຸກເບີກ ສະໄໝລິເລີ່ມເຮັດການປະຕິວັດ ກະພັກນີ້ແຫຼະເປັນຜູ້ເຍືອງທາງໃຫ້ ເປັນຜູ້ຊີ້ນຳ ເປັນຜູ້ນຳພາເນາະ ເປັນຜູ້ອອກຫົວຄິດປະດິດສ້າງໃນການທີ່ຈະກອບກູ້ເອົາປະເທດຊາດບ້ານເມືອງຂອງພວກເຮົາເນາະ. ຊັ້ນເຮົາໃນນາມພະນັກງານຄົນລຸ້ນໃໝ່ເນາະ ທີ່ໄດ້ເປັນໜໍ່ແໜງຂອງປະເທດຊາດ ເພື່ອລະນຶກເຖິງຄຸນງາມຄວາມດີເນາະ ຂອງການນຳພັກລັດຂັ້ນເທິງ ທີ່ໄດ້ເສຍສະຫຼະ ທີ່ໄດ້ທຸ່ມເທໃນເມື່ອກ່ອນເນາະ ຈົນປະເທດຊາດເຮົາໄດ້ມີການພັດທະນາມາເຖິງທຸກວັນນີ້. ຄັນເຮົາຈະຫວນຄືນ ກໍຄືວ່າ ຖ້າບໍ່ມີວັນນັ້ນນະ ກໍຊິບໍ່ມີວັນນີ້, ຖ້າບໍ່ມີການລິເລີ່ມໃນມື້ນັ້ນ ກໍຊິບໍ່ມີການພັດທະນາຍິ່ງໃຫຍ່ໃນມື້ນີ້ເນາະ. ໃນນາມສ່ວນຕົວ ແລະ ໃນນາມຕາງໜ້າຂອງຄະນະພັກຮາກຖານສຶກສາ, ຂ້າພະເຈົ້າຂໍອວຍພອນໄຊໃຫ້ພວກເພິ່ນພວກທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນເນາະ. ສ່ວນວ່າຜູ້ທີ່ລ່ວງລັບໄປແລ້ວ ກໍລູກຫຼານຄົນລຸ້ນໃໝ່ກໍຈະຂໍຈາລຶກບຸນຄຸນເນາະ ຂອງເພິ່ນເອົາໄວ້ຢູ່ໃນດວງໃຈຕະຫຼອດໄປ. ຂໍຂອບໃຈ. ພັນທະກຳປະຫວັດສາດ ກໍ່ສ້າງສັງຄົມໃໝ່ໃນອະນາຄົດ ດ້ວຍຄວາມໝັ້ນໃຈຢ່າງໜັກແໜ້ນ ພາຍໃຕ້ການນຳພາຂອງພັກ. ຂໍອວຍໄຊໃຫ້ ພວກເຮົາຊົນຊັ້ນກຳມະກອນ, ຊາວບວກແຮງງານ ແລະ ປັນຍາຊົນຊັ້ນຄົນຕ່າງໆ ຂໍຈົດຈຳລ້ຳລຶກ ແລະ ຮູ້ບຸນຄຸນຢ່າງສຸດຊຶ້ງຕໍ່ວີລະກຳອັນລ້ຳເລີດຂອງ ໃນໂອກາດດຽວກັນນີ້, ຫ້ອງການປົກຄອງບ້ານທາດຫຼວງເໜືອ ກໍໄດ້ຈັດພິທີຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຂຶ້ນເຊັ່ນດຽວກັນ, ໂດຍການເຂົ້າຮ່ວມຂອງສະຫາຍ ຄອນສະຫວັນ ນັກຄະລາດ ເລຂາພັກບ້ານ, ນາຍບ້ານບ້ານທາດຫຼວງເໜືອ, ມີການຈັດຕັ້ງບ້ານ, ອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ ແລະ ຄູອາຈານເຂົ້າຮ່ວມ. ຖືວ່າພັກປະຊາຊົນປະຕິວັດລາວ ຖືວ່າເປັນແກນນຳໜ້າເນາະ ຂອງປວງຊົນລາວທັງຊາດເນາະ. ຖືວ່າພັກນີ້ເປັນຜູ້ນຳພາພາລະກິດປ່ຽນແປງໃໝ່ຂອງປະເທດຊາດບ້ານເມືອງຂອງເຮົາເນາະ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງເນາະ ທີ່ວ່າໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ໝູນວຽນອີກມາວາລະໜຶ່ງຄັ້ງນີ້ເນາະ. ສຸດທ້າຍນີ້ ຂ້າພະເຈົ້າຕາງໜ້າອຳນາດການປົກຄອງບ້ານ ເລຂາໜ່ວຍພັກບ້ານທາດຫຼວງເໜືອເນາະ ຂໍອວຍໄຊພອນການນຳພັກລັດເນາະ ຈົ່ງມີສຸຂະພາບເຂັ້ມແຂງ ຊີ້ນຳນຳພາປະເທດຊາດບ້ານເມືອງໃຫ້ຈະເລີນກ້າວໜ້າ. ຂໍຂອບໃຈ.